ຄົນນີ້ມາແຮງ, ລິເວີພູລເລັ່ງດຶງຕົວອະດີດແຂ້ງພຣີເມຍລີກຄຸມທັບ ຫາກປົດສະລັອດອອກຈາກຕຳແໜ່ງກຸນຊື. ຫົງແດງລິເວີພູລຕົກເປັນຂ່າວທຳເຊີໄພເລັ່ງເອົາຕົວອະດີດແຂ້ງພຣີເມຍລີກມາເປັນຜູ້ຈັດການທີມຄົນໃໝ່ ຫາກປົດອາເນີ ສະລັອດ. ສື່ຂອງສະເປນລາຍງານວ່າ ຫົງແດງລິເວີພູລ ສະໂມສອນຍັກໃຫຍ່ແຫ່ງສຶກພຣີເມຍລີກອັງກິດ ກຳລັງພິຈາລະນາດຶງຕົວເອົາ ພີເປ ລຸຍ ອະດີດກອງຫຼັງຂອງສິງໂຕນ້ຳເງິນຄາມ ເຊລຊີ ທີ່ປັດຈຸບັນເປັນກຸນຊືຂອງ ຟລາເມງໂກ ທີມດັງໃນລີກບຣາຊິລ ມາເປັນຜູ້ຈັດການທີມຄົນໃໝ່ ຫາກປົດອາເນີ ສະລັອດ ອອກຈາກຕຳແໜ່ງ. ສະຖານະການຂອງສະລັອດກັບລິເວີພູລໃນໄລຍະຫຼັງເລີ່ມແຍ່ລົງເລື້ອຍໆ ຫຼັງພາທີມແພ້ສີ່ນັດລວດໃນພຣີເມຍລີກອັງກິດ ແລະ ລ່າສຸດເພິ່ງແພ້ຄຣິສຕັນ ພາເລສ 3 ປະຕູຕໍ່ 0 ຕົກຮອບ 16 ທີມລີກຄັບ ເຮັດໃຫ້ເຂົາພາທີມແພ້ຫົກຈາກເຈັດນັດຫຼັງສຸດ ລວມທຸກລາຍການ. ແມ້ຈະມີຂ່າວວ່າສະໂມສອນຍັງຄົງໜູນຫຼັງເຂົາໃນການເຮັດໜ້າທີ່ຕໍ່ໄປ, ແຕ່ສະໂມສອນກໍບໍ່ໄດ້ປິດໂອກາດໃນການມອງຫາຜູ້ຈັດການທີມຄົນໃໝ່. ລາຍງານລ່າສຸດລະບຸວ່າ ຟີລິເປ ລຸຍ ກຸນຊືຂອງຟລາເມງໂກ ໄວ 40 ປີ ກາຍເປັນໜຶ່ງໃນຕົວເລືອກຂອງລິເວີພູລ ຫຼັງພາທີມຟລາເມງໂກ ເກັບໄປແລ້ວສາມແຊ້ມ ທັງທີ່ເພິ່ງເຂົ້າມາຄຸມທີມເມື່ອປີ 2024 ປະກອບໄປດ້ວຍ ໂກປາໂດບຣາຊິລ, ຊູເປີໂກປາ ແລະ ຄຳປຽນນາໂຕ ກາລິໂອເຊຍ. ຈັ່ງໃດກໍຕາມເນາະ, ລິເວີພູລຈະຂະຫຍັບມາທາບທາມຟີລິເປ ລຸຍ ກໍຕໍ່ເມື່ອປົດອາເນີ ສະລັອດ ອອກຈາກຕຳແໜ່ງແລ້ວເທົ່ານັ້ນ. ໂດຍສາມນັດຕໍ່ໄປຂອງລິເວີພູລຈະເປັນການຊີ້ຊະຕາກຳຂອງອາເນີ ສະລັອດ ນັ້ນກໍຄືການເຈີກັບແອັສຕັນ ວິລລາ, ເຣອັລ ມາດຣິດ ແລະ ແມນເຊສເຕີ ຊິຕີ ຕາມລຳດັບ.